ມາແລ້ວ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີ ເຄເຈ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ Bonjour, Good morning. ຂ້ອຍຮ້ອງເພງດ່າແກ້ວມື້ນີ້ ບໍ່ໄດ້ຮ້ອງເພງຊາດເດີ. ແມ່ນແຫຼະ ໂລກເສລີກຳລັງເຂັ້ມແຂງ ຖືກຕ້ອງແລ້ວ ນະລົງ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຫູແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຫາຍໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໃຫ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ໂທດເດີ ໂທດພີ່ນ້ອງເດີ ມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອລູກລາວເອງ. ເອົາ ຂອບໃຈເດີພີ່ນ້ອງເດີ ຂໍໂທດພີ່ນ້ອງ ຄໍມັນແຫດຂຶ້ນມາບາດດຽວເນາະ. ບາບບຸນຄຸນໂທດມີພີ່ນ້ອງ. ນ້ຳສາບານວັດອົງຕື້ ໃນນັ້ນມີສັກຂີພະຍານ ພະສັງຄະລາດລາວ ພະເຈົ້າແຜ່ນດິນລາວ ເຈົ້າຊີວິດ ເປັນສັກຂີພະຍານ ພ້ອມດ້ວຍຄູບາ 50 ອົງພີ່ນ້ອງ. ຄູບາທົ່ວປະເທດທີ່ເປັນຜູ້ຫຼັກຜູ້ໃຫຍ່ ສາບແຊ່ງໃສ່ນ້ຳສາບານ ໃນເວລານັ້ນ ແລ້ວພາກັນກິນທັງສອງຝ່າຍ ພາກັນເອົາລູບຫົວທັງສອງຝ່າຍ ສາບານນ້ຳຢູ່ວັດອົງຕື້. ອັນນັ້ນແຫຼະ ເປັນພິທີ ເປັນພິທີທີ່ວ່າບໍ່ມີອາວຸດ ບໍ່ມີປືນດອກ ຊິພາກັນປົດອາວຸດ ຊິພາກັນຖືກຕ້ອງປອງດອງ. ຂ້າພະເຈົ້າກໍຂໍອະທິຖານເຖິງສິ່ງສັກສິດໃນຜືນແຜ່ນດິນລາວ ເຖິງສິ່ງສັກສິດໃນສາກົນນະໂລກ ຜູ້ໃດບິດເບືອນ ຜູ້ໃດທໍລະຍົດ ຜູ້ໃດຫັກຫຼັງ ຜູ້ໃດທີ່ຮັບໃຊ້ໂຈນຜະເດັດການ ແລ້ວມາທຳລາຍຄົນດີ ທຳລາຍຄົນທີ່ຮຽກຮ້ອງເສລີພາບ ແລະ ປະຊາທິປະໄຕໃນໂລກນີ້ ຂໍໃຫ້ມັນມີອັນເປັນໄປຕາມນ້ຳສັກສິດອັນນັ້ນ. ຂໍໃຫ້ລິດນ້ຳສັກສິດຈົ່ງໄປທຳລາຍ ແລະ ພວກມັນໃຫ້ມັນດີ້ນຜ່ານອອກມາ ໃຫ້ມັນດີ້ນລົນອອກມາ ໃຫ້ມັນໂປລອອກມາ ໃຫ້ພວກເຮົາເຫັນໜ້າມັນ ແລະ ຈະໝາຍໄວ້ ຈົດໃສ່ບັນຊີແດງໄວ້ເດີລູກຫຼານເດີ. ບັນຊີແດງ ບັກສຸລິຍາ ປະວົງ ຢູ່ຝຣັ່ງເສດ ສະຖານີ FR ລາວ FR ຂອງມັນຢູ່ຝຣັ່ງເສດ ນັ້ນລະ. ແລະກໍຢູ່ໃນອາເມລິກາ ສະໝຸນຂອງມັນກໍບໍ່ມີແຕ່ຄົນຄັກໆ ພີ່ນ້ອງ. ສະໝຸນຜີປອບພວກນີ້ຄືຄັກໆ ໜຶ່ງ ບັກຕູ້ຫຼໍ່ ສອງ ບັກສະຕິວ ສາມ ບັກເສືອລັອກໄວຟາຍ ບັກພວກນີ້ນະພີ່ນ້ອງ ຢູ່ໃນພື້ນຕີນຂອງປະຊາຊົນແລ້ວ ທັງປະເທດ ແລະ ທັງໂລກ. ຄົນລາວເຮົາຜູ້ເປັນອົບພະຍົບທີ່ຫຼົບໄພມານີ້ ພວກທ່ານຢ່ານອນນິ່ງດູດາຍ ພວກທ່ານຕ້ອງລຸກຂຶ້ນມາ ແລະກະເພື່ອລູກຫຼານຂອງເຮົາໃນປະເທດ ເຂົາເຈົ້າທຸກຍາກປາກໝອງ, ເຂົາເຈົ້າຖືກເກັບເກນໄປເປັນຂ້ອຍຂ້າມ້າໃຊ້, ເຂົາເຈົ້າຖືກກົດຂີ່ຂົ່ມເຫງ, ເຂົາເຈົ້າຖືກເອົາລັດເອົາປຽບ, ເຂົາເຈົ້າຖືກທຳລາຍ, ເຂົາເຈົ້າຖືກກົດຂີ່ຂົ່ມເຫງມານານແລ້ວ 50 ປີແລ້ວພີ່ນ້ອງ. ດັ່ງນັ້ນ ພີ່ນ້ອງຄົນໄທກໍເຊັ່ນກັນ, ຜົມຂໍໄຫວ້ວານພວກທ່ານ, ຂໍໃຫ້ຊ່ວຍພີ່ນ້ອງລູກຫຼານລາວໃຫ້ຫຼຸດພົ້ນອອກຈາກເວນກຳຂອງລັດທິອຸບາດນີ້, ເພາະວ່າມັນຈະແຜ່ຂະຫຍາຍໄປເຖິງປະເທດໄທເໝືອນກັນພີ່ນ້ອງ. ໃນຕອນນີ້ ພວກເຂົາຮ້ອງວ່າພວກຄໍເຊັນເຕີ ມັນກໍໄປເຖິງປະເທດໄທ, ມັນກໍລາມຈາກຂະເໝນເຂົ້າລາວ, ຈະລາມຈາກລາວເຂົ້າໄທ, ເພາະມັນຖືກຄອບງຳຈາກຂະບວນການຈີນ. ຈີນນັ້ນບອກວ່າ ແມວຕົວໄຫນ ຈະສີອະໄລກໍແລ້ວແຕ່ ຂໍແຕ່ລ່າໜູໄດ້ ຂໍແຕ່ລ່າອາຫານມາໄດ້ ກໍໃຊ້ໄດ້ເໝືອນກັນ. ນີ້ທີ່ພວກລັດທິຄອມມິວນິດມັນພູດນະ. ຫຼັງຈາກນັ້ນແລ້ວ ຖ້າມັນທຳງານໄມ່ໄດ້ ກໍຂ້າຖິ້ມໄປ. ອັນນີ້ ເຕີງ ສ່ຽວຜິງ ສີຈິ້ນຜິງ ກໍທຳແບບນັ້ນ. ໃນຕອນນີ້ມັນແຈ້ງສະຫວ່າງແລ້ວ, ເປີດຜ້າກ້າງແຈ້ງສະຫວ່າງໃນຕາ. ເວນກຳກຳລັງຕາມສະໜອງ, ນ້ຳສາບານອອກລິດ. ພວກມັນດີ້ນເດືອດຝັ່ນຝານປານໜອນຖືກນ້ຳຮ້ອນພີ່ນ້ອງ. ເຕັ້ນອອກມາໂປໂລໜ້າໂປໂລຕາພີ່ນ້ອງ, ໂປໂລໜ້າໂປໂລຕາ. ບັກພະວົງ, ບັກໜ້າຕົວເມຍ, ບັກຊາດໝາ, ບັກທໍລະລາດ, ຂ້າພະເຈົ້າຂໍອະນຸຍາດເດີພີ່ນ້ອງເດີ, ເປັນຄຳເຈັບຄຳປວດ ແຕ່ຂໍອະນຸຍາດ. ເພາະວ່າຄົນໃນຝຣັ່ງເສດບໍ່ໄດ້ເຮັດຫຍັງ, ບໍ່ເຂົ້າໃຈວ່າບັກນີ້ເປັນໃຜ, ມັນໂປໂລຫົວຂຶ້ນມາ. ຄົນໃນຝຣັ່ງເສດມີຫົວໃຈຫຼືບໍ່? ບັກນີ້ເປັນເຄື່ອງມືຂອງລາວແດງ. ບັກນີ້ເປັນອະຄະຕິປໍລະປັກຕໍ່ລາຊະວົງລາວ. ຂ້າພະເຈົ້າກໍຈຳເປັນຕ້ອງມາປົກປ້ອງລາຊະວົງພີ່ນ້ອງ. ເພາະບັນພະບຸລຸດຂອງເຮົາ ຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້ພີ່ນ້ອງ. ຊິຂ້າກໍບໍ່ຕາຍ. ມັນເອົາໄປສູນສຳມະນາຕັ້ງແຕ່ອາຍຸ 10 ປີ. ມັນໄປຂັງໄວ້ຢູ່ສູນກັກກັນຢູ່ສົບຫ່າວ ນຳເຈົ້າຊີວິດ, ນຳພໍ່ຂອງເພິ່ນ ອົງມົງກຸດລາຊະກຸມານ, ນຳມະເຫສີຄຳຜຸຍ. ເດັກນ້ອຍສອງຄົນໃນເວລານັ້ນເປັນເດັກ, ເປັນເຍົາວະຊົນ, ອາຍຸ 10 ປີ, ຜູ້ໜຶ່ງ 7 ປີ, ປານນັ້ນແຫຼະ. ມັນເອົາໄປຂັງໄວ້ຈົນໃຫຍ່ພີ່ນ້ອງ, ລອດລົ້ມລອດຕາຍ, ລ້ຽງງົວລ້ຽງຄວາຍຢູ່ໃນປ່າໃນດົງ. ມັນທໍລະມານ. ດຽວນີ້ພະອົງລອດມາ, ໂຕນຂ້າມນ້ຳຂອງມາ. ປະເທດໄທເພິ່ນກໍຊ່ອຍໄວ້ ສອງອ້າຍນ້ອງບໍ່ຕາຍ, ບໍ່ຕາຍ. ມາຢູ່ຕ່າງປະເທດກໍມິດຢູ່ຫຼາຍປີ, ເພື່ອຝຶກຝົນ ອົບຮົມຄວາມຄິດ ແລະກໍສຶກສາການເມືອງໄປພ້ອມກັນ ແລ້ວກໍຕິດຕາມການເຄື່ອນໄຫວຂອງພີ່ນ້ອງປະຊາຊົນຄົນລາວທົ່ວໂລກ. ມາຕອນນີ້ພີ່ນ້ອງອອກມາແລ້ວ, ເພິ່ນອອກມາແລ້ວ, ໃຫ້ພີ່ນ້ອງຟັງຄຳປາໄສຂອງເພິ່ນ. ຄຳປາໄສຂອງເພິ່ນຢູ່ໃນບ່ອນເວລາເພິ່ນໄປສົ່ງສະການຂອງລູກນາຍພົນວັງປາວນັ້ນແຫຼະ. ໄປຟັງຄຳປາໄສ ແລະເບິ່ງເຈົ້າໜ້າທີ່ຂອງອາເມລິກາທີ່ເຂົາໃຫ້ຄວາມຮ່ວມມື. ນີ້ເປັນສຳຄັນພີ່ນ້ອງ, ເຮົາຕ້ອງໜູນພະອົງ, ເຮົາຕ້ອງສົ່ງເສີມພະອົງໃນເລື່ອງການລວມຊາດ, ໃນເລື່ອງການຮ່ວມໄມ້ຮ່ວມມືເພື່ອປົດແອກຂອງຄົນລາວອອກຈາກຜະເດັດການລາວແດງ. ນີ້ສຳຄັນ, ຜູ້ໃດໄປແຕະຕ້ອງເພິ່ນ, ເຮົາຕ້ອງປົກປ້ອງເພິ່ນ. ເພິ່ນຈະເຮັດຜູ້ດຽວບໍ່ໄດ້, ເພິ່ນຈະສຳເລັດຜູ້ດຽວບໍ່ໄດ້. ຂ້າພະເຈົ້າຂໍຂັນອາສາປ້ອງກັນພີ່ນ້ອງ, ຂໍຂັນອາສາເປີດໂປງ. ມັນຈະຢູ່ແຈໃດກໍຕາມ, ຂ້າພະເຈົ້າຈະເປີດໜ້າ, ຂ້າພະເຈົ້າຈະແຍງໄຟສາຍສະປອດໄລໃສ່ພວກໜ້າ, ພວກໜອນເຫຼົ່ານີ້, ໜອນຂອງພວກຜີເປດ, ໜອນຂອງພວກຍັກຜີໂປດຊາຕານນີ້ມັນອອກມາ, ຜີຜຸພັງນີ້ມັນອອກມາ. ບັກສຸລິຍາປະວົງຢູ່ໃນຝຣັ່ງເສດ, ເປີດໜ້າມັນເລີຍພີ່ນ້ອງ, ຄົນຝຣັ່ງເສດນະ, ເອົາເລີຍພີ່ນ້ອງ, ຊີ້ໜ້າມັນເລີຍບັກນີ້ນະ. ບັກນີ້ເປັນລູກຫຼານຜະເດັດການ, ມັນບໍ່ເຄີຍຕໍ່ຕ້ານລັດຖະບານລາວຈັກເທື່ອ. ມັນເອົາກາຊ້າງສາມຫົວມາແປະທາງຂ້າງ, ແລ້ວມັນກໍຫາທຳລາຍນັກຕໍ່ສູ້. ຂ້າພະເຈົ້າບໍ່ເຄີຍຮູ້ຈັກກັບມັນມາກ່ອນ, ຂ້າພະເຈົ້າບໍ່ໄດ້ເປັນສັດຕູກັບມັນມາກ່ອນ, ແຕ່ມັນກະແນະກະແໜ ເພາະວ່າຂ້າພະເຈົ້າມາສະໜັບສະໜູນລາຊະວົງ, ຂ້າພະເຈົ້າມາສະໜັບສະໜູນລາຊະວົງ, ຂ້າພະເຈົ້າມາສະໜັບສະໜູນຂະບວນການຕໍ່ສູ້, ຂ້າພະເຈົ້າມາຕໍ່ຕ້ານລັດຖະບານຜະເດັດການຂອງມັນ. ມັນຢູ່ບໍ່ໄດ້ ກິນບໍ່ເປັນພີ່ນ້ອງ, ຮ້ອນຮອດໄທ້ພະຍາລາດອິນຕາ ມັນອອກມາໂປໂລຫົວໃຫ້ເຮົາເຫັນມັນພີ່ນ້ອງ. ນີ້ລະ ຂອບອົກຂອບໃຈເດີ ລິດນ້ຳສາບານວັດອົງຕື້. ສາທຸ, ຂໍໃຫ້ກັບໄປທຳລາຍພວກມັນຮ້ອຍເທົ່າພັນເທົ່າ ທີ່ມັນບິດເບືອນຕໍ່ຂ້າພະເຈົ້າ. ຂ້າພະເຈົ້າເປັນຄົນທີ່ບໍລິສຸດພີ່ນ້ອງ, ອອກມາດ້ວຍຄວາມບໍລິສຸດ ຊ່ອຍລູກຊ່ອຍຫຼານໃນປະເທດ ເພາະວ່າເຂົາເດືອດຮ້ອນ ເຂົາກໍອາໄສເພິ່ງແຕ່ປາກແຕ່ສຽງຂ້າພະເຈົ້ານີ້. ຂ້າພະເຈົ້າກໍທຸ່ມເທເພື່ອລູກເພື່ອຫຼານ ນີ້ແຫຼະ. ມັນຢ້ານລັດຖະບານຂອງມັນຕົກ ມັນຢ້ານລາຊະວົງນີ້ຖືກຍອມຮັບ. ເຖິງແນວໃດກໍຕາມພີ່ນ້ອງ ເວນກຳວິດໄປແລ້ວ ບໍ່ແຕກຕ່າງຫຍັງຄືໄປຮຽນວິຊານຳຍັກກຸມພັນ, ບໍ່ແຕກຕ່າງຫຍັງຄືພະເຈົ້າຟ້າງຸ່ມໄປຮຽນວິຊານຳພະເຈົ້າແຜ່ນດິນຂະເໝນໃນເວລານັ້ນ. ບໍ່ແຕກຕ່າງຫຍັງຄົນລາວນີ້ທີ່ມາຮຽນເອົາຄວາມຮູ້ໃນຕ່າງປະເທດ, ລູກຫຼານຂອງພະເຈົ້າແຜ່ນດິນ. ມື້ໜຶ່ງໄດ້ໂອກາດກັບປະເທດຊາດບ້ານເມືອງ. ບັກນີ້ແມ່ນສວມໜ້າກາກແມ່ນແລ້ວ, ເປີດໜ້າກາກມາແລ້ວ ກະຊາກໜ້າກາກມັນອອກມາ, ບັກສຸລິຍາປະວົງ ໜ້າມັນກະເຫັນແລ້ວ, ໜ້າມັນເຮົາກະເຫັນແລ້ວພີ່ນ້ອງ. ອັນຟັນຂອງມັນກະບໍ່ແມ່ນຫຍັງ, ມັນມັກຫຍັງ? ມັນມັກນັກຮ້ອງຢູ່ເມືອງລາວ. ນາງອາເລັກຊານດຣາ ບຸນຊ່ວຍ ມັນມັກ, ບັກສຸລິຍາປະວົງນັ້ນ ມັນຟັນຂອງມັນອັນນີ້ນະ ມັນຮີດໂຕນີ້ພີ່ນ້ອງ. ເບິ່ງເອົາເດີພີ່ນ້ອງ, ຮູ້ເບິດແລ້ວ ບັກສຸລິຍາປະວົງນີ້ນະ, ບັກຕົວແມ່ພີ່ນ້ອງ, ບັກຕົວເມຍ, ບັກໂຄດແມ່ມຶງ, ບັກຊາດໝາ, ບັກເດຍລະສານ, ເຫັນໜ້າມຶງແລ້ວ, ກູເຫັນໜ້າມຶງແລ້ວ, ຮູ້ຈັກບ່ອນມຶງຢູ່ແລ້ວ. ປະຊາຊົນເຂົາກໍຮູ້ເບິດແລ້ວ. ມຶງຊິມາໃສ່ຮ້າຍຄົນໂດຍບໍ່ມີເຫດຜົນ. ເຮົາບໍ່ໄດ້ຜິດບໍ່ໄດ້ແມ່ນກັນພີ່ນ້ອງ, ເຮົາບໍ່ຈັກກັນ. ແຕ່ມັນພະຈ້ອງທຳລາຍຂ້າພະເຈົ້າ, ດັ່ງນັ້ນຂ້າພະເຈົ້າກໍຕອບສະໜອງມັນຄືນພີ່ນ້ອງ. ບອກໃຫ້ຄົນທັງໂລກໄດ້ຮູ້ຈັກຄວາມຊົ່ວຄວາມເລວຂອງມັນ, ວ່າມັນຮັບໃຊ້ຜະເດັດການລາວແດງ, ມັນມາເຄື່ອນໄຫວລອບກັດຢູ່ໃນຕ່າງປະເທດ. ຂ້າພະເຈົ້າຊິເວົ້າວ່າ ເປັນຫຍັງເວນກຳມັນຈັ່ງມາຮອດ? ຟັງຄັກໆ, ອາເມລິກາກັບອັງກິດ, ອາເມລິກາກັບອັງກິດ ເຂົາລວມຕົວກັນຈັດການເລື່ອງເງິນແມ່ນຫຍັງ? ເງິນບິດຄອຍແມ່ນບໍ່ລະ? ແລ້ວກໍຈັດການເລື່ອງການ ເຂົາຮ້ອງວ່າຄໍເຊັນເຕີ, ແລ້ວການຄ້າມະນຸດ, ການທໍລະມານມະນຸດ. ອາເມລິກາເຂົາຕິດຕາມມານານ, ເຂົາເຕືອນລາວໃຫ້ຈັດການບັກຈ້າວເຫວີຍ. ບັກຈ້າວເຫວີຍນີ້ກໍເປັນແມວຕົວໜຶ່ງທີ່ຈີນສົ່ງມາຫາເງິນເຂົ້າປະເທດຈີນ. ບັກເຊິນເຈິນນີ້, ບັກເຊິນເຈິນນີ້ນະ ບັກນີ້ກໍຈີນສົ່ງມາ, ເງິນຂອງຈີນ ກໍເປັນແມວຕົວໜຶ່ງທີ່ຈີນສົ່ງມາ ພີ່ນ້ອງ. ດັ່ງນັ້ນ ມັນ ຟັນຂອງມັນ ມັນຕິດຕາມອາເລັກຊານດຣາຂຶ້ນ. ບໍ່ຮູ້ແຫຼະ, ແຕ່ວ່າມັນມັກ, ພີ່ນ້ອງເອີຍ, ບັກອັນນີ້ ມັນເປັນແນວນີ້ເດີ, ບັກສຸລິຍາປະວົງນີ້ ບັກເປດ, ບັກເປດ. ມັນຄິດວ່າໄປຕັດເອົາຮູບພາບຂອງຂ້າພະເຈົ້າ, ວິດີໂອຂອງຂ້າພະເຈົ້າມາແລ້ວ. ພີ່ນ້ອງ, ອັນນັ້ນເຂົາຄອມເພລນໄດ້, ຈະໄປຕັດເອົາຄລິບຂອງຜູ້ອື່ນ, ເຂົາຄອມເພລນໄດ້ພີ່ນ້ອງ. ໂລກນີ້ເຂົາກໍປົກປ້ອງເໝືອນກັນເດີພີ່ນ້ອງເດີ. ດັ່ງນັ້ນພີ່ນ້ອງ, ໃຫ້ມັນເຮັດໄປໂລດ, ຂ້າພະເຈົ້າບໍ່ໄດ້ມີຫວັ່ນໄຫວ, ເພາະວ່າຂ້າພະເຈົ້າພ້ອມແລ້ວຊິປະເຊີນ. ຂ້າພະເຈົ້າບໍ່ໄດ້ຫວັ່ນໄຫວ, ເພາະຂ້າພະເຈົ້າບໍ່ໄດ້ເປັນເຊັ່ນນັ້ນ. ຂ້າພະເຈົ້າບໍ່ໄດ້ເປັນຫົວຄວາຍຄືມັນວ່າ. ຂ້າພະເຈົ້າວ່າຫົວມັນນັ້ນແຫຼະຫົວຄວາຍ, ໂຄດພໍ່ໂຄດແມ່ມັນແຫຼະຫົວຄວາຍ, ໂຄດແກ້ວຫົວຂອດ ພີ່ນ້ອງເອີຍ. ດັ່ງນັ້ນເປັນຫຍັງຈັ່ງຕອບໂຕ້? ກໍຕ້ອງຕອບໂຕ້ຕິ. ບັກສຸລິຍາເບິ່ງໜ້າມັນກະໂຕແກວແດງຄັກໆເດີລຸງແມ່ນ. ດັ່ງນັ້ນຄັກແລ້ວພີ່ນ້ອງ, ມັນບໍ່ໄປໃສດອກຢູ່ເມືອງຝຣັ່ງ. ເອີຍ ມື້ໜ້າກະຊິໄປທ່ຽວເມືອງຝຣັ່ງຢູ່ດອກ, ຊິໄປຢາມຢູ່ເດີ. ໄປທ່ຽວເມືອງຝຣັ່ງໄປຢາມມັນ ພີ່ນ້ອງ. ຂ້າພະເຈົ້າຊິເວົ້າໃຫ້ຟັງ ເລື່ອງຂະເໝນນີ້ນະ. ເລື່ອງຂະເໝນນີ້ ແມ່ນມີຢູ່ເບື້ອງຫຼັງຂອງພວກໂຈນມານເຫຼົ່ານີ້. ມັນໄປຄ້າຢູ່ຂະເໝນ ເອົາເງິນມືດ ເງິນລັກ ເຂົາຮ້ອງວ່າເງິນເປື້ອນ. ເມືອງໄທເພິ່ນຮ້ອງວ່າເງິນສີເທົາ. ໝາຍຄວາມເງິນຄະດີອາຍາ ເງິນຄຣິມິແນນ.